ນຳເພິ່ນເນາະ ເຈົ້າຂອງຖັງແກັສເພິ່ນກະ ເພິ່ນຊິມາເອົາຄືນໄດ໋ ຂຶ້ນໄປຮອບນີ້ ຊິໄດ້ໄປໃຫ້ເພິ່ນໄດ໋ ເຈົ້າໃຊ້ຢູ່ບໍ່? ໃຊ້ຢູ່ບໍ່? ໃຊ້ຢູ່ ບາງເທື່ອໄປຊິເອົາຄືນ ກະເຈົ້າຂອງ ເອົາ ຖ້າວ່າເພິ່ນຊິເອົາກະເອົາແລ້ວເນາະ. ໂດຍ ກະເຮົາກະບໍ່ຮູ້ ເຮົາຜິດຫຍັງດອກພີ່ນ້ອງເນາະ. ໂດຍ ເຮົາກະບໍ່ເວົ້າເຖິງກັນແລ້ວກັນເນາະ ເພິ່ນ ຂອງເພິ່ນເນາະ ເພິ່ນຢາກໄດ້ກະເອົາຄືນໃຫ້ເພິ່ນ ເພາະວ່າຢູ່ເຮົາກະບໍ່ຄ່ອຍໄດ້ໃຊ້ປານໃດເນາະ ກະຄືຊິຍັງຫຼາຍຢູ່ ດຽວເພິ່ນທຳຄວາມສະອາດໃຫ້ເພິ່ນເນາະ. ໂດຍ ຂັດສີສະວີວັນ ພໍດີເທື່ອມື້ເຮົາຂຶ້ນກະຊິໄດ້ແກ່ຢູ່ໃຫ້ເພິ່ນເລີຍເນາະ. ສ່ວນມາກຊິເຮັດຫຼັງຄາເຮືອນນ້ອງປານັ້ນຮົ່ວ ທາງວ່າເພິ່ນກະພະຍາຍາມຊອກຫາເຟສນ້ອງປາ ເຫັນແລ້ວກະບອກທາງນ້ອງປາເພິ່ນຖ່າຍຮູບມາໃຫ້ເບິ່ງເນາະ ເຮົາກະຊິຫາຊ່າງ ເພື່ອວ່າຊ່າງເພິ່ນແລ່ນໄປໄດ້ເນາະ ຊ່າງທັງເຮືອນນ້ອງ ເຮັດເຮືອນນ້ອງສອນ ເພິ່ນກະບໍ່ວ່າງອີ່ຫຍັງເນາະ ເພາະວ່າເພິ່ນເຮັດສອງງານ ເອົາງານທາງບ້ານນ້ອງນາງນ້ອຍກະເປັນງານຫຼັງໃຫຍ່ແດ່ເນາະ ເປັນງານປູນເນາະ ທາງບ້ານນ້ອງສອນກະເລັ່ງລີບ ເພາະວ່າຟ້າລົມຝົນຕົກເນາະ. ພໍດີແບບວ່າບ່າວເຜິ້ງກະວ່າ ໂອ້ ດຽວມີເວລາເຂົ້າໄປເດີ ວ່າຊີ້ນະພີ່ນ້ອງເນາະ ເພິ່ນກະເລີຍວ່າ ນີ້ໆ ເອົາໃຫ້ຕຸຈ້າກ່ອນ ຕຸຈ້າ ຕຸຈ້າເອີຍ ຕຸຈ້າກ່ອນເລັວໆ ຕຸຈ້າກ່ອນ ຕຸຈ້າ ຕຸຈ້າຍາກແຫຼະ. ຕຸຈ້າກ່ອນ ມານີ້ໄວ້ ເບິ່ງພໍ່ຊິເຊົາຕຸຈ້າເດີ ຕຸຈ້າຊະ ເກົາຫົວເກົາຫາງແລ້ວ ຢາກນອນແລ້ວ. ກຳລັງຊິພາເຂົ້ານອນພີ່ນ້ອງເນາະ ພໍ່ເພິ່ນ ໂອ້ຍ ໄດ້ລູກລະ ມາພໍດີ ຂຶ້ນມານອນເຮືອນພີ່ນ້ອງເອີຍ ມື້ນີ້ເນາະ. ສະບາຍດີເຈົ້າ. ໂດຍ ປົກກະຕິນອນນຳປ້າ ຊ່ວງດຳນາ ເນາະ ຊ່ວງດຳນານີ້ນອນນຳປ້າພີ່ນ້ອງເນາະ ສອງສາມສີ່ຄືນນີ້ເດ້ນີ້ ຕັ້ງແຕ່ບ່າວເຜິ້ງໄປ. ທຸ່ມ 58 ເນາະ ມີຮອດເຮືອນຮອດຊານ ຕີ 2 ທຸ່ມພໍດີເນາະ. ຝາກເພິ່ນຊື້ນົມພີ່ນ້ອງເອີຍ ນົມນ້ອງອິນເຕີເບິດພໍດີ ໄດ້ຂອງຝາກຂອງຕ້ອນ ໄດ້ແຕ່ຂອງຝາກລູກພີ່ນ້ອງເອີຍ ຮອດນີ້ກັບຊີ້ນແຫ້ງສອງຕອກ ກັບເຂົ້າ 10,000 ກີບ ຢ້ານວ່າໄປຢູ່ບັດເດິກເນາະ ມື້ນີ້ກິນເຂົ້າເທື່ອດຽວຊ້ຳ. ກິນໄດ້ໄໝຊະ ບໍ່ໄດ້ມີຫຍັງກິນແດ່ ນຳເຮືອນປ້າກະທອດໝູເນາະ ແມ່ເຊີເພິ່ນຊື້ໝູແຫ້ງມາ ພາກັນທອດກິນນັ້ນແຫຼະ. ໃຊ່ລະ ພໍ່ຖາມລູກ ລູກດື້ຢູ່ບໍ່ ລູກດື້ຢູ່ບໍ່ຮະ? ພີ່ນ້ອງເອີຍເນາະ ກັບທັກທາຍສະບາຍດີເດີເນາະ ສະບາຍດີຕອນ 2 ທຸ່ມແລ້ວພີ່ນ້ອງເອີຍເນາະ ມາຖ່າຍຄລິບຕອນເດິກຕອນດື່ນມື້ນີ້. ພໍ່ເພິ່ນກຳລັງຮອດພີ່ນ້ອງເອີຍ. ເຈັບກົ້ນ. ໃດຄືວ່າເຈັບກົ້ນ? ນັ່ງລົດເຂົ້າສວນນຳນ້ອງສອນນັ້ນ ກົ້ນກະແທກໄມ້ສອງທີເຈັບເລີຍເດ້ ກົ້ນກົບຫັ້ນນະ ຖືກກົ້ນກົບ. ໂອ້ຍ ບໍ່ໄດ້ອູດຍຸງໄວ້ຊ້ຳ ຍຸງຫຼາຍນະ. ແລ້ວມີຂ່າວດີຫຍັງມື້ວານນີ້ ທັນໄດ້ເບິ່ງຄລິບຢູ່ ວ່າຄືວ່າມີຂ່າວດີ. ຄາແຕ່ດຳນາພີ່ນ້ອງເນາະ ບໍ່ໄດ້ເບິ່ງຄລິບວ່າເຜິ້ງເບິດມື້ເລີຍມື້ນີ້ ວ່ານ້ອງສອນມີຂ່າວດີຫຍັງເດ້ວ່າ. ທາງຜູ້ໃຫຍ່ເພິ່ນກະໄດ້ໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ເນາະ. ໂດຍ. ຝາກເງິນມາໃຫ້ 1,500 ບາດເນາະ ຊື້ເສື້ອໃຫ້ຄົນລະໂຕກັບນ້ອງສອນເນາະ ແລ້ວກະ ເຈົ້າກັບນ້ອງສອນນະ. ໂດຍ ແລ້ວກະ ໂດຍ ຊື້ກ້ວຍຊ່ອຍນ້ອງເພິ່ນ 1,000 ບາດນີ້ນະ. ປາດ ຊື້ກ້ວຍແລ້ວເອົາໄປໃສກ້ວຍບັດນີ້? ເອົາມາແຈກຍາດຕິພີ່ນ້ອງ ແລ້ວກະຊາວບ້ານບ້ານເຮົານີ້ແຫຼະ. ໄດ້ສ່ຳໃດກະເອົາສ່ຳນັ້ນເນາະ. ປ້າ ບໍ່ເຕັມ ມັນບໍ່ເຕັມຫຼັງລົດບໍ່ 1,000 ບາດ? ກ້ວຍເຈັດເຄືອເດ້. ບໍ່ ກະຕັ້ງວ່າໃຫ້ນ້ອງເພິ່ນຫັ້ນນະ ເຮົາເຂົ້າໄປກະ ຢ້ານວ່າລາວຕັດໃຫ້ ຕັດໃຫ້ນະ. ໂອ້ຍ ຄັນວ່າບໍ່ ເອົາອອກມາບໍ່ໄດ້ຕິ? ບໍ່ບອກນ້ອງເພິ່ນວ່າ ເອົາມາໃສ່ຫ້າງເຂົ້າໄປເນາະ. ຕັດຄືຊິໄດ້ຫຼາຍເຄືອຢູ່ ພໍແລ້ວອະເນາະ. ກ້ວຍເປັນຕາສະອອນພີ່ນ້ອງເນາະ. ເຈົ້າບໍ່ໄດ້ເອົາຂາກ້ອງມາບໍ່? ຂາກ້ອງຂ້ອຍຢູ່ທ້າຍລົດລຸງ. ນັ່ງນີ້ ບໍ່ໄດ້ຕັ້ງກ້ອງໄວ້ຊ້ຳ ສະຈັບໄວ້ຊີ້ແຫຼະ. ໄປອູດຍຸງກ່ອນ ພີ່ນ້ອງເອີຍ ຍຸງຫຼາຍຊ້ຳ. ໂອ້ຍ ຫາກໍຂຶ້ນມາເຮືອນມື້ນີ້ພີ່ນ້ອງເອີຍເນາະ. ຊ່ວງດຳໄຮ່ດຳນາກໍລົງໄປນອນເຮືອນປ້າ ຊ່ວງວ່າເພິ່ງຂຶ້ນມາກໍຂຶ້ນມານອນພີ້ພີ່ນ້ອງເອີຍເນາະ. ໂອ້ໂຫ ມີແຕ່ທາງລຸງຈ້ອຍເພິ່ນແຫຼະຂຶ້ນມາເປີດໄຟໃຫ້ກາງຄ່ຳກາງຄືນ. ຈິດໃຈ ປ້າບອກຢູ່ຢ່າໄຫ້ເດີວ່າ. ເອົາລະ ຢູ່ນຳພໍ່ບໍ່ມີໄຫ້ຊະລູກ ມີແຕ່ຮ້ອງ. ເອົາ ນັ່ງໆ ໄປອູດຍຸງກ່ອນພີ່ນ້ອງເອີຍ ຍຸງຫຼາຍ. ເຈົ້າຊື້ເທົ່າໃດກ່ອນນີ້? 168,000. 174,000. ວ່າຊື້ຢູ່ໃສ? ຊື້ມິນິມາດໄດ໋. ມິນິມາດ. ແມ່ນ ມິນິມາດນະ. ມັນບາງທີກໍບໍ່ຄືກັນເດ້. ແມ່ນແຫຼະ. ທີກໍ 168,000 ບາງເທື່ອກໍ 180,000 ປາຍນີ້ແຫຼະ. ແມ່ນ້ອງເຊີເພິ່ນຊື້ມາໃຫ້ມື້ນັ້ນ. ເພິ່ນເລີ່ມກິນນົມຫຼາຍແລ້ວເດນີ້ນະ ເປືອງແລ້ວເດນີ້. ເພິ່ນ ພໍ່ເພິ່ນຊື້ມາໃຫ້ສອງກ່ອງ ມື້ນັ້ນກໍເບິດແລ້ວພີ່ນ້ອງເອີຍເນາະ. ເຫຼືອອັນ ອຳກະປຸກນ້ອຍນີ້ເບິດ ກໍເລີຍໃຫ້ພໍ່ເພິ່ນຊື້ມາຕຽມໄວ້ ເພື່ອບໍ່ໄດ້ອອກຂ້າງນອກວ່າຊັ້ນ. ອອກຂ້າງນອກຍາກຊ່ວງນີ້ ມີແຕ່ອອກໄປມື້ວານ ມື້ຊືນນີ້ເນາະ ອອກໄປຊື້ຈຸກໃຫ້ເພິ່ນ ພີ່ນ້ອງ ໝາຄົບຈຸກ ໝາຄົບຈຸກເພິ່ນຈົນຂາດເຄິ່ງ. ໃສ່ຈຸກໃໝ່ ເອີຍ ວ່າ ວ່າຊິເຮັດຊິຄ້ອງຄໍໄວ້ໃຫ້ເດ້ ອັນວ່າຊິບໍ່ໄປກະຢ້ານເພິ່ນໄຫ້ກາງຄ່ຳກາງຄືນ ໂດດມີຫຍັງຍົວະເພິ່ນ ພີ່ນ້ອງເນາະ ເພາະວ່າເພິ່ນຕິດຈຸກແລ້ວ. ກໍເລີຍລາງານປ້າເຕີ້ຂຶ້ນມາແຕ່ເວັນມື້ນັ້ນເນາະ ພາກັນໄປກັບແມ່ນ້ອງເຊີ. ໄປເລືອກເອົາ ຊິເອົາ ໃສ່ໂລດ ໃສ່ຈຸກໃດ ໃສ່ຈຸກເພິ່ນກໍໄດ້. ແມ່ເອົາຂຶ້ນມາໃຫ້ບໍ່? ແມ່ນມາລືມຢູ່ເຮືອນປ້າຈັກອັນນີ້ ບໍ່ລູກ ນີ້ນະ ເບິ່ງ ນີ້ໆໆ ຈຸກເຈົ້າຢູ່ພີ້ລູກ ນີ້ ນີ້ບໍ່? ໂອ້ຍ ໂອ້ຍ ໂອ້ ຈຸກແຂງລູກເອີຍ ຈຸກແຂງເນາະ. ຈຸກແຂງວ່າຄືກັນຫັ້ນແຫຼະ. ເບິ່ງ ອູດຍຸງກ່ອນຂ້ອຍ. ອ່ະ ພີ່ນ້ອງເອີຍ ໃສ່ຂາກ້ອງຈຳເປັນກັນ ມາຫຼຸດແວ່ເດ້ ວ່າຊິຖືມາແລ້ວ ວ່າເພື່ອໄດ້ຖ່າຍຄລິບອັບເດດໃຫ້ປ້າລຸງເບິ່ງ ກໍໜ້າຊິເປັນມື້ເຊົ້າ ມື້ຈັກເນາະ ເອົາໄປເບິ່ງຂາກ້ອງກ່ອນເນາະ. ແຕ່ວ່າຖ່າຍຄລິບກັນ ນີ້ນະ ກະຈົກຕົວນີ້ມັນຊິບາດມືນີ້ເບິ່ງ ຖ່າຍຕອນເວົ້າເພິ່ນມາ ອັນເນີ້ຍ ມີຫຍັງກິນ ຊື້ມາຢູ່ເນາະ ກິນມາຢູ່ບໍ່ ແລະ ກິນມາແຕ່ເຮືອນປ້າພຸ້ນແຫຼະ ກໍຂຶ້ນມາພີ່ນ້ອງເນາະ. ຊິສັ່ງພອກໃຫ້ລູກ ກໍສັ່ງໃສ່ທີ່ຢູ່ບໍ່ເປັນຊ້ຳຢູ່ພີ້ນະ. ກໍບໍ່ຖາມກັນເນາະ ສັ່ງພອກ ແລ້ວກໍ ສີ່ຫຼ່ຽມໄວ້ ພໍໄດ້ປ່ອຍໄວ້ ຈ້າພາລຸງດູລູກ ຈ້ານະ ຈ້ານະ ລູກເຮັດເປັນ ເຮັດຫຍັງເປັນແດ່ດຽວນີ້ຮະ? ເຮັດຫຍັງເປັນແດ່? ບາຍບາຍບໍ່? ບາຍບາຍ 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 ບາຍບາຍເປັນບໍ່? ລືມໄປແລ້ວພີ່ນ້ອງເນາະ ແຕ່ກີ້ເຮັດເທື່ອລະຢ່າງ ເນາະ ເຮັດທີລະຢ່າງກໍລືມໄປທີລະຢ່າງຫັ້ນນະ ເຮັດຢ່າງໜຶ່ງກໍລືມຢ່າງໜຶ່ງ. ຮ້ອນພີ່ນ້ອງເນາະມື້ນີ້ຮະ ນີ້ນະ ໄປຊື້ອັນນີ້ແລ້ວໃຫ້ເພິ່ນມື້ນັ້ນນະ ອັນຈຸກເພິ່ນຂາດພີ່ນ້ອງ ໝາຄາບໄປແລ້ວກໍກັດຂາດເຄິ່ງເລີຍ. ເອົາໃຫ້ເພິ່ນໄດ້ໄໝຮະ? ໃຫ້ໄໝຮະ? ວ່າຊິບໍ່ຊື້ກໍຢ້ານວ່າເພິ່ນໄຫ້ກາງຄືນ ຕິດຈຸກ ໃຫ້ ໃຫ້ ແມ່ນໄດ ເຈົ້າຊິດື້ແຕ່ໃຫຍ່ມາແລ້ວ ເຈົ້າເບິ່ງຮູບນີ້ໄດ້ບໍ່? ຕອນນັ້ນກັບຕອນນີ້ກໍສ່ຳກັນເລີຍຕິ. ຄົນຊິ 9 ເດືອນນະຍັງຕ້ອງຢູ່. ກິນໄໝ ເຂົ້າກິນບໍ່? ຍັງບໍ່ທັນຫິວເລີຍ ຍັງເມື່ອຍນັ່ງລົດຢູ່. ຊື້ເພື່ອໄວ້ ມື້ນີ້ກໍໄດ້ກິນເຂົ້າເທື່ອດຽວ. ຕື່ນເຊົ້າມາກໍພາກັນໄປຫັ້ນນະ ເພາະວ່າທາງລຸງເພິ່ນວ່າຊິມາແຕ່ທ່ຽງເນາະ ຊິກັບບ້ານແລ້ວນະ. ມາແລ້ວພໍດີຮອດທ່ຽງພໍດີ ຂ້ອຍອອກມາກໍໄດ້ ກະເກັບງານຍັງບໍ່ແລ້ວບາດນີ້ເນາະ ຄາລົດດຸດດິນດຸດຫຍັງຫັ້ນນະ ກວາດດິນໃຫ້ຮຽບຮ້ອຍ ກໍເລີຍເລດມາຈົນຮອດ 4 ໂມງ ອອກມາຈາກເຊໂປນຫັ້ນເນາະ ເພາະວ່າຈະອອກມາໄດ້ກິນເຂົ້າເທື່ອດຽວ ຂ້ອຍໂລດອອກມາແຕ່ເອົາກ້ວຍກັບນ້ອງຊອນໜ້ອຍເນາະ ເກືອບເປັນໄຂ້ເດ້ ແຕ່ວ່າຮ່າງກາຍເຮົາ ອຸນຫະພູມໃນຕົວເຮົາຍັງສູງເນາະ ແບບວ່າເຮົາຕາກແດດມາຕອນທ່ຽງພໍດີ ຕອນ 11 ໂມງກວ່າໆ ນີ້ ອອກມາໂລດ ເຫັນນ້ຳບາດນີ້ ພາກັນອາບນ້ຳພໍດີ ໂລດວ່າ ຮູ້ສຶກວ່າຂົນລຸກຫັ້ນນະ ຫ້ອງນ້ຳແຕກ ມັນວູບໆ ຄືຊິເປັນໄຂ້. ຝົນບໍ່ຕົກບໍ່? ຝົນຕົກ ກາຍມາເມື່ອກີ້ນີ້ຝົນຕົກເດ້. ທາງບ້ານເຮົາບໍ່ໄດ້ຕົກບໍ່? ນີ້ລົກກ້າກັບປ້າພວມແລງນີ້ໂດດຫ້ວຍໄປຊື່ໆ ບໍ່ຕົກແຮງ. ຄືຂ້ອຍອອກມາແຕ່ບ້ານນ້ອງຊອນປຸບ ຝົນກໍຕົກໂລດເດ້. ອອກມາຈົນຮອດພີ້ ເລີຍເຊໂປນລົງມາໜ້ອຍໜຶ່ງແຫຼະ ຝົນຕົກພໍດີໜ້ອຍເນາະ. ພໍດີແຫຼະເນາະ ທາງນ້ອງຊອນເພິ່ນກະຊິໄດ້ເງິນໃນສ່ວນທີ່ພີ່ຈາກຝັ່ງໄທເພິ່ນເນາະ ຊ່ວຍຊື້ກ້ວຍເນາະ ຊື້ກ້ວຍ 1,000 ບາດເນາະ ຊື້ເສື້ອໃຫ້ຄົນລະໂຕກັບບ່າວເຜິ້ງເນາະ. ແລ້ວກະມີພີ່ທາງອັນໃດກໍ ກະແມ່ນອັນຊື່ເພິ່ນບໍ່ໄດ້ ອັນເພິ່ນບໍ່ໄດ້ໃຫ້ປະສົງອອກນາມເນາະ ເພິ່ນມີແຕ່ບອກວ່າຢູ່ຝັ່ງໄທເລີຍເນາະ. ກະອ່ານຜິດອ່ານຖືກໄດ້ກະຂໍໂທດຂໍອະໄພເດີພີ່ນ້ອງປ້າລຸງເນາະ. ອ່ານໄດ້ຢູ່ເນາະ ແຕ່ວ່າຂ້ອຍຈຳບໍ່ໄດ້ຊື່. ທີ່ເພິ່ນຢູ່ຝັ່ງໄທ ອັນເປັນຈຳນວນຂອງເງິນ 1,500 ບາດເນາະ. FC ຈາກຊຽງລາຍພີ່ນ້ອງເນາະ. ທີ່ຝັ່ງໄທ FC ຈາກຊຽງລາຍເພິ່ນ ຝາກມາຊ່ອຍນ້ອງສອນ 300 ບາດເນາະ. ກະຂອບມຸກຂອບໃຈທາງອັນຜູ້ໃຫຍ່ຫຼາຍໆ ພີ່ນ້ອງເນາະ ທີ່ວ່າມີນ້ຳຈິດນ້ຳໃຈທີ່ແບ່ງໃຫ້ທາງນ້ອງສອນເພິ່ນເນາະ ເພິ່ນກະຂັດສົນນັ້ນແຫຼະ ເບິ່ງເຮົາ ຖາມດູ ຖາມດູ ອ້າຍສອນເປັນຈັ່ງໃດ ສະດວກສະບາຍດີບໍ່? ຖາມດູ ຖາມດູ. ອ້າຍສອນກໍເຂົ້າໄປເອົາກ້ວຍສອງມື້ແລ້ວພີ່ນ້ອງເນາະ ເຈັບໂຕແລ້ວລາວກໍໄດ້ ຊວນລາວມາດຳນາແດ່ ບ່າປວດຫຼັງ ໂອ້ ວຽກລາວຍັງຫຼາຍເດ້. ໂດຍ ແຕ່ບໍ່ມາດອກເນາະ ວຽກເພິ່ນກໍຫຼາຍບໍ ເຮັດເຮືອນເຮັດຊານໃໝ່ບໍ່ດຽວນີ້ນະ? ເຫັນມ້າງເຮືອນ ກະປ່ຽນໄມ້ເຊີລ່າບາດນີ້ເນາະ ງົບໄມ້ເຊີລ່າພໍແລ້ວພີ່ນ້ອງເນາະ. ທາງຊ່ອງບ່າວເຜິ້ງກໍຍັງບໍ່ໄດ້ດຳເນີນ ຫຼືວ່າເວົ້າເຖິງເລື່ອງນີ້ເນາະ ກໍຝາກທາງຊ່ອງແມ່ນ້ອງອິນເຕີກໍແລ້ວກັນພີ່ນ້ອງເນາະ. ໂອ້ ໂດຍ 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 ເນາະ ຄ່າໄມ້ເຊີລ່ານີ້ໜ້າຊິພໍຢູ່ພີ່ນ້ອງເນາະ ໃຊ້ປະມານ 70-80 ແຜ່ນນີ້ແຫຼະ 75 ແຜ່ນເນາະ. ຊ່າງເພິ່ນມາຄຳນວນໃຫ້ເນາະ ລອບບ້ານເລີຍ ແລ້ວກະຊິຂາດແຕ່ຄ່າຊ່າງບາດນີ້ເນາະ. ຈັ່ງໃດກະຝາກປ້າລຸງເນາະ ເບິ່ງແຍງນຳແດ່ເນາະ. ເອົ້າ ບຸນວາສະໜາຂອງນ້ອງເພິ່ນກະມີກະໄດ້ຢູ່ເນາະ ກະຄືຊິໄປເລື້ອຍໆແຫຼະເນາະ ເລື້ອຍໆ ດຽວກໍມີເອງ. ອ້າຍຊິເອົາຫຍັງເດເຮີ? ຈະດູດຽວຕົວໃດດູລະ? ພໍ່ມີຫຍັງມາຕ້ອນມື້ນີ້? ມີຂະໜົມຂະໜິມ ພໍ່ກໍກອບຄືກັນ ເນາະ ທີ່ວ່າບໍ່ຕ້ອງຊື້ມາກໍໄດ້ ວ່າດຽວຝາກກັນພໍ່ນ້ອງເຊີເພິ່ນຊື້ ມື້ອື່ນເທື່ອເພິ່ນອອກໄປນອກ ຢ້ານວ່າເຈົ້າບໍ່ມີເງິນ ເພິ່ນວຽກເພິ່ນຄ່ຳຢູ່ແລ້ວ ເອີ ເພິ່ນນະ ອັນນີ້ກໍລູກ ມີທາງອັນນະເພິ່ນເນາະ ເຈົ້າຂອງທາງແກັສເພິ່ນນີ້ກະ ເພິ່ນຊິມາເອົາຄືນໄດ໋ ຂຶ້ນໄປລອບນີ້ຊິເກັບໄວ້ໃຫ້ເພິ່ນໄດ໋ ເຈົ້າໃຊ້ຢູ່ບໍ່? ໃຊ້ຢູ່ບໍ່ທາງແກັສ? ໃຊ້ຢູ່ ບາງເທື່ອໄປຊິເອົາຄືນ ກະເຈົ້າຂອງ ເອົາ ຖ້າວ່າເພິ່ນຊິເອົາກໍເອົາແລ້ວເນາະ. ໂດຍ ກະເຮົາກໍບໍ່ຮູ້ເຮົາຜິດຫຍັງດອກພີ່ນ້ອງເນາະ. ໂດຍ ເຮົາກໍບໍ່ເວົ້າເຖິງກໍແລ້ວກັນເນາະ ເພິ່ນ ຂອງເພິ່ນເນາະ ເພິ່ນຢາກໄດ້ກໍເອົາຄືນໃຫ້ເພິ່ນ ເພາະວ່າຢູ່ເຮົາກໍບໍ່ຄ່ອຍໄດ້ໃຊ້ປານໃດເນາະ ກໍຄືຊິຍັງຫຼາຍຢູ່ເດີ ມື້ອື່ນທຳຄວາມສະອາດໃຫ້ເພິ່ນເນາະ. ໂດຍ ຂັດສີສະວີວັນ ພໍດີເພື່ອມື້ເຮົາຂຶ້ນກໍຊິໄດ້ແກ່ໃຫ້ເພິ່ນເລີຍເນາະ. ສ່ວນມາກຊິເຮັດກິນກໍຊິມີແຕ່ຈຽວໄຂ່ເລີຍເນາະ ແຕ່ພວກໜຶ້ງເຂົ້າໜຶ້ງນ້ຳ ສ່ວນມາກຊິໃຊ້ເປັນຟືນຫຼາຍກວ່າເນາະ ເປັນຖ່ານນະນະ ໃຊ້ຖ່ານຫຼາຍກວ່າ ອົມຈັ່ງນະ. ໂອ້ຍ ຜັດໄຂ່ຕົ້ມໄຂ່ ໂດຍ ແຕ່ວ່າຊ່ວງນີ້ກໍບໍ່ຄ່ອຍໄດ້ຢູ່ເຮືອນ ໂດຍ ພີ່ນ້ອງເນາະ ລົງໄປເຮັດຢູ່ເຮັດກິນຢູ່ເຮືອນປ້າພຸ້ນແຫຼະ ລົງໄປເຮັດຢູ່ເຮັດກິນຢູ່ທາງເຮືອນປ້າເຕີພີ່ນ້ອງເນາະ. ເພິ່ນຊິເອົາໄປມອບໃຫ້ໃຜບໍ່? ເອົາໄປໃຫ້ທາງນ້ອງປ້າຄືເກົ່າພຸ້ນນັ້ນແຫຼະພີ່ນ້ອງເນາະ. ລາວຊັ້ນວ່າບໍ່ເອົາກໍໄດ້ ຄັນວ່າລາວໃຊ້ບໍ່ເປັນ ຄືວ່າມື້ນັ້ນເນາະ ທາງອັນລະໄມເພິ່ນເນາະ ໂດຍ ເພິ່ນວ່າໃຫ້ທາງອັນ ເພິ່ນວານມາທາງບ່າວເຜິ້ງເນາະ ໃຫ້ໄປເບິ່ງຫຼັງຄາເຮືອນນ້ອງປານະຮົ່ວ. ທາງບ່າວເຜິ້ງກໍພະຍາຍາມຊອກຫາເຟສນ້ອງປາ ເຫັນແລ້ວກໍບອກທາງນ້ອງປາເພິ່ນ ຖ່າຍຮູບມາໃຫ້ເບິ່ງເນາະ ເຮົາກະຊິຫາຊ່າງ ເພື່ອວ່າຊ່າງເພິ່ນແລ່ນໄປໄດ້ເນາະ. ຊ່າງທາງເຮືອນນ້ອງ ເຮັດເຮືອນນ້ອງສອນ ເພິ່ນກະບໍ່ວ່າງຫຍັງເນາະ ເພາະວ່າເພິ່ນເຮັດສອງງານ ເອົາງານທາງບ້ານນ້ອງນາງນ້ອຍກະເປັນງານຫຼັງໃຫຍ່ແດ່ເນາະ ເປັນງານປູນເນາະ. ທາງບ້ານນ້ອງສອນກະເລັ່ງລີບ ເພາະວ່າຟ້າລົມຝົນຕົກເນາະ. ພໍດີແບບວ່າບ່າວເຜິ້ງກະວ່າ ໂອ້ ດຽວມີເວລາເຂົ້າໄປເດີ ວ່າຊີ້ນະພີ່ນ້ອງເນາະ. ເພິ່ນກໍເລີຍວ່າ ຈັກແນວໃດແຫຼະ ສົ່ງແຊັດມາທາງບ່າວບຸນເນາະ ເພິ່ນກໍວ່າຊິໃຫ້ອັນ ໃຫ້ບອກໃຫ້ອັນບ່າວຈັນເນາະ ເອົາຖັງແກັສນຳບ່າວເຜິ້ງຄືນມາໃຫ້ນ້ອງປາຄືເກົ່າ ເພິ່ນວ່າ. ກໍບໍ່ເປັນຫຍັງພີ່ນ້ອງເນາະ ກໍຂອບມຸກຂອບໃຈທາງພີ່ລະໄມເພິ່ນຫຼາຍໆເນາະ. ເຮົາກໍ ບໍ່ເປັນຫຍັງ ໃຊ້ໄປຍັງບໍ່ຫຼາຍເດີ ອັນພີ່ລະໄມເນາະ ກໍໃຊ້ໄປເລັກນ້ອຍເນາະ. ໂດຍ ດຽວທຳຄວາມສະອາດໃຫ້ ໂດຍ ເພາະວ່າກໍບໍ່ຄ່ອຍໄດ້ໃຊ້ຢູ່ແລ້ວເນາະ. ໃຊ້ຢູ່ກໍມີແຕ່ຈຽວໄຂ່ ຕົ້ມໄຂ່ໃຫ້ລູກເທົ່ານັ້ນພີ່ນ້ອງເອີຍເນາະ. ເລືອກເລີຍແຫຼະ ເລືອກ ນີ້ເດີ ຮ້ອນບໍ່ມື້ນີ້? ອົມມັນກະແທກເຂົ້າປາກໄດ້ນະ ຕົກດິນເນາະ. ໃສ່ ຄືບໍ່ຖືກຕາບໍ່ລຸງ ຂີ້ມູກເຕັມແກ້ມພໍນີ້. ຈຳໝ່ຳເດີ ຈຳໝ່ຳໂລດ ຈຳໝ່ຳ. ໄປໄປຫາອາບນ້ຳອາບທ່າ ເຂົາແຂນມື້ນີ້ ອາບທ່າກິນເຂົ້າ ນອນ ອື່ນໄປວຽກແຕ່ເຊົ້າເດ້. ໂອ້ ເອົາແຕ່ເຊົ້າແທ້ ຢູ່ເນາະ. ນ້ອງຈ້ອຍລາວບຸກຜູ້ດຽວລາວມາແຕ່ເຫິງເລີຍ ບຸກຜູ້ດຽວລາວມາຫຼາຍມື້ເລີຍ ຈົນປວດຫຼັງປວດແອວຢູ່. ໄຖນາມື້ນະ ກະ ແລ້ວກະດຳນານະພີ່ນ້ອງ. ໄຖນານີ້ທຳມະດາ ໄຖນານີ້ທຳມະດາພີ່ນ້ອງ ແຕ່ວ່າ ດຳນານັ້ນ ເຮົາຢືນເດ້ ຢືນມັນເຈັງຊີ້ນະ. ຂໍໂທດຂໍອະໄພເພິ່ນເນາະ. ອັນເສັ້ນຂ້າງລ່າງນີ້ ເພາະວ່າຢືນຂາຕົງຊີ້ເນາະ ຂ້າງໜຶ່ງປວດ ຕັ້ງແຕ່ມື້ລົງໄປພຸ້ນເນາະ ປວດເບິດສອງຂ້າງນີ້ແຫຼະ. ລົງຈາກລົດກໍພາງໂອຍໂອຍ. ກໍທຳມະດາພີ່ນ້ອງເນາະ ເຮົາບໍ່ໄດ້ແບບວ່າເຮັດຕະຫຼອດຫັ້ນນະ. ດຳນາຫາກໍເປັນປີນີ້ເນາະ ຫຼັງຈາກຫ່າງຫາຍໄປ 10 ກວ່າປີພີ່ນ້ອງເນາະ. ກັບມາດຳມັນກໍຍັງເສັ້ນເຮົາຍັງບໍ່ເຂົ້າທີ່ເຂົ້າທາງເນາະ. ແຕ່ວ່າເຮັດວຽກເຮັດຢ່າງອື່ນກໍປົກກະຕິພີ່ນ້ອງເນາະ ໄຖໄຮ່ໄຖນາ. ແຕ່ວ່າຢືນມັນໄດ້ເກັງນະ ຄືເສັ້ນ ຄືກ້າມເນື້ອເຮົາສີກນີ້ແຫຼະເນາະ. ແລ້ວ ເຮົາບໍ່ຊິນເນາະ ເຮັດໄປຈັກໜ້ອຍກໍຊິນແຫຼະ. ແຕ່ແລກກໍຫາບກ້າເຈັບບ່າຫຍັງນີ້ໄປແດ່ ກໍຊິແລ້ວແຫຼະ ບໍ່ຫຼາຍດອກເຮົາເນາະ. ຂ້າມມາຝັ່ງນີ້ເດ້. ໃສ່ ເອົາມືແດ່ ໄດ້ ເອົາມືໄປແປະ ໃຫ້ພໍ່ໄປອາບນ້ຳໄປ ອາບນ້ຳມານອນໄດ້ເດິກແລ້ວເດ້ນີ້. ມືແປະ ເພິ່ນກໍຕື່ນແຕ່ເຫິງແລ້ວພີ່ນ້ອງເນາະ ຢ່າພາເພິ່ນເຂົ້ານອນ. ເອົາລູກ ຝາຈຸ ມືແປະແປະ ເອົາໄວ້ແປະ ຈັ່ງໃດລືມໄປຫາ ຕຸຈ້າ ຕຸຈ້າ ໄປ ຊິໄດ້ຕຽມຕົວເຂົ້ານອນແລ້ວບັດນີ້ພີ່ນ້ອງເອີຍ. ຕຸຈ້າ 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 ຕົບມືໄປແປະ ຕຸຈ້າກ່ອນ ມາຕົບມື ຕົບມືແປະແປະ ໄປ ກຳລັງຊິເຮັດໄດ້ ລືມໄປແລ້ວຕຸຈ້າ ມີແຕ່ບາຍບາຍແລ້ວດຽວນີ້ ມີແຕ່ບາຍບາຍຢ່າງດຽວເລີຍ. ບາຍບາຍເດີລູກ ບາຍບາຍເດີ ບາຍບາຍ. ບັງໜ້າລະ ເບັນບັງໜ້າລະ ໃຊ່ ບາຍບາຍເດີ ບາຍບາຍລູກກ່ອນໄປ ຕຸຈ້າໄວ້ ຕຸຈ້າ ຕຸຈ້າ ບາຍບາຍ ຕຸຈ້າ ຕຸຈ້າເຮັດຄືພໍ່ຢູ່ ເຮັດຊັ້ນແຫຼະ ໄດ້ ໄດ້ ບໍ່ໄດ້ສົນອັນນີ້ນັ້ນ ລູກຊິເອົາແຕ່ໃຈຕົວເອງຊັບ ກິນເຂົ້ານຳບໍ່ທັນກໍຮ້ອງກວກໆໄດ້ເພິ່ນນະ. ຄືເຫັນແລ້ວບໍ່ມີ ແມ່ຕົ້ມເຂົ້າຕົ້ມໃຫ້ມື້ເຊົ້ານີ້ເນາະ ຕົ້ມເຂົ້າຕົ້ມພີ່ນ້ອງເອີຍ ຕົ້ມເຂົ້າຕົ້ມໃສ່ແຄຣອດກັບໝູໜ້ອຍໜຶ່ງ. ເພິ່ນວ່າມັນຍັງຮ້ອນຢູ່ກະບືນໆລາວໆ ຢາກກິນນະ. ນີ້ ນີ້ ຕົວນີ້ ນີ້ ເອີຍ ວ້າວນະ ເປັນຟາມັນເປື້ອນນະ. ອຶບ ລູກໃຫຍ່ໂພດ ແຂງໂພດເລີຍ. ກໍສ່ຳກັນນະເຮີ້ຍ ອັນດຽວກັນ. ບໍ່ອັນດຽວໄດ້ ອັນ ບໍ່ອັນດຽວກັນ ແຕ່ວ່າມັນຈຸກອັນດຽວກັນ ຈຸກແບບຄືກັນ. ມັນ ອັນນີ້ແຂງກວ່າ ຂ້ອຍຊິເຮັດຄືຂ້ອຍຊິຮູ້ ສ່ຳກັນ. ບໍ່ສ່ຳໄດ໋ ອັນນີ້ຈຸກ ອັນນີ້ຊິແຂງກວ່າ. ຊື້ໃຫ້ລູກໃໝ່ນະແມ່ຊັ້ນໂອ້ຍ. ແໝ ກໍວ່າຊິເບິ່ງນີ້ແຫຼະເນາະ ຮ້ານຄ້າເພິ່ນກໍປິດ. ບໍ່ໄປມື້ນັ້ນນະ ເຈ້ຍຊິເອົາສອງອັນ ແມ່ເຊວ່າລອງເບິ່ງອັນໜຶ່ງກ່ອນ ເທື່ອເອົາໄປແລ້ວຢ້ານມັນບໍ່ຄືໂຕເກົ່າ ຢ້ານໝໍນີ້ບໍ່ດູດເພິ່ນວ່າ. ກໍເລີຍລອງເບິ່ງອັນໜຶ່ງ. ເອົ້າ ມັນກໍເນັ້ມແລ້ວ ໂຕນັ້ນເນາະ ມັນແພງກວ່າ. ໂຕນັ້ນແພງກວ່າຫວາ? ນັ້ນແຫຼະ ໂຕນັ້ນແສນປາຍເນາະ ອັນນີ້ 35,000 ກີບ. ກໍເຮົາກໍໃຊ້ໄດ້ດົນຢູ່ ມັນກໍຄຸ້ມລາຄາແຫຼະເນາະ. ໃຊ້ດົນຢູ່ ຫາກຢ້ານວ່າຊື້ມາສອງອັນ ປ່ຽນໄປປ່ຽນມາຫວາ. ມັນກໍແຂງຄືເກົ່າແຫຼະ ກໍເອົາ ຊິໃຊ້ແຕ່ເວລາເພິ່ນນອນນີ້ແຫຼະ ພີ່ນ້ອງເອີຍເນາະ. ເວລາເພິ່ນນອນແຫຼະ ໃຫ້ກິນນົມ ແລ້ວກໍເອົາຈຸກໃສ່ໄຂ່ແດ່. ວ່າເພິ່ນຢ້ານກິນນົມຫຼາຍ ຢ້ານເອຍກາງຄືນ. ຍຸງ ຍຸງກິນ ຍຸງຫຼາຍຊະ. ໂອ້ ຫົວເຂົ່າຄືເປັນຕຸ່ມແທ້ນີ້. ມີແຕ່ຕຸ່ມແຕ່ຕໍ ຄົນລົງດຳໄຮ່ດຳນາບະເນາະລູກ. ຍາມວຽກຍາມງານກໍຈັ່ງຊີ້ແລ້ວເນາະ. ໄປຊະພີ່ນ້ອງເອີຍເນາະ ໃຫ້ທາງພໍ່ເພິ່ນໄປຫາອາບນ້ຳອາບທ່າ ຫຼັບເຂົ້ານອນພັກຜ່ອນ ສູ້ໃໝ່ມື້ອື່ນ. ລາປ່ວຍໄດ້ມື້ອື່ນນີ້. ເອີ ລາເວົ້າໄດ້ ໝູ່ຊິລາປ່ວຍແຕ່ເຫິງ ຍັງອັນທົນມາໄດ້ຮອດຊຸມື້ນີ້ ເພິ່ນມາມື້ດຽວແລ້ວຊິລາປ່ວຍເລີຍ. ເອີ ໂດຍ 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 ໄປ ໄປ ເຂົ້ານອນໄປລູກ ໄປ ພານ້ອງອີເຕີເພິ່ນເຂົ້ານອນກ່ອນບັດນີ້ພີ່ນ້ອງເອີຍເນາະ. ຫານ້ຳຊາເດີເຈົ້າກໍເດີ. ກໍຊິ ໂດຍ ລຸກຂຶ້ນມາ ອັນເຈົ້າລຸກກ່ອນກໍ ໂອ້ຍ ບໍ່ຟ້າວຂັດກໍໄດ້ ຢ້ານສະໜິມຂຶ້ນນະ. ຫຍັງ? ອັນນັ້ນແຫຼະ ຕຳແກັດນະບໍ່? ຕຳແກັດນະ ໂດຍ. ໂອ້ ມັນຍັງບໍ່ມີສະໜິມດອກ ເພາະວ່າເຮົາກໍເຊັດເລື້ອຍຢູ່ເນາະ. ມັນກໍອາດຊິໃຊ້ໄດ້ເຫິງຢູ່ດອກພີ່ນ້ອງເອີຍເນາະ ເພາະວ່າບາງທີໃຊ້ເລັກໆນ້ອຍໆເນາະ. ເອີ ເຮົາບໍ່ໄດ້ຄ່ອຍຢູ່ເຮືອນຢູ່ແລ້ວນະ ອີກຢ່າງ ສ່ວນມາກກໍວ່າເຮັດກິນ ນ້ອງກໍເຮັດຢູ່ເຮັດກິນຢູ່ເຮືອນປ້າພີ່ນ້ອງເອີຍເນາະ. ຊ່ວງໄຮ່ດຳນາ ທອດໄຂ່ແລ້ວກໍຕົ້ມມາມ່າ ຕົ້ມໄຂ່ ທອດໄຂ່ ແລ້ວກໍມີ ເວລາພໍທາງສາວນາງມາກໍເຮັດຢູ່ເຮັດກິນໃຫ້ເພິ່ນແຫຼະພີ່ນ້ອງເນາະ ລວດເລັວທັນໃຈແດ່. ແຕ່ກໍເຮົາກໍໃຊ້ໄປບໍ່ຫຼາຍ ກໍຂໍໂທດຂໍອະໄພເດີຊັ້ນເນາະ. ດຽວໄປເຊັດໄປຂັດສີສະຫວີວັນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນຊິເອົາຄືນເດ້. ພຸ້ນແຫຼະ ອັນມື້ວັນທີ 20 20 ດຽວກໍຍັງເຮັດກໍໄດ້ເນາະ ເພາະວ່າເຮົາຊິຂຶ້ນປະມານ 21 22 ພຸ້ນແຫຼະເນາະ. ໂດຍ. ຈັ່ງໃດກໍ ແລະ ພົບພໍ້ກັນຢູ່ເຊໂປນວັນທີ 21 22 ພີ່ນ້ອງເນາະ. ມື້ອື່ນ ຫຼືວ່າມື້ໃນລະຫວ່າງທີ່ເຮົາຢູ່ບ້ານນີ້ກໍຝາກຕິດຕາມຮັບຊົມໃຫ້ເດີພີ່ນ້ອງເນາະ ເພື່ອຊິໄດ້ມີລາຍໄດ້ເນາະ. ບໍ່ໄດ້ນີ້ແຫຼະ ນີ້ ຜູ້ນ້ອຍຜູ້ດຽວນີ້ຫັ້ນ ຜູ້ກວ່າຫັ້ນເຮັດໄປແລ້ວຫັ້ນ. ຄ່ານົມ ຄ່ານົມ ຄ່າຈຸກຫັ້ນແຫຼະຫັ້ນນະ. ດູຖືກທາງຢູ່ບໍ່ຫະ? ຂໍໂທດລູກ ຂໍໂທດ. ແນມໜ້າເອົາກວ່າ ຫາເລື່ອງວ່າສະດຸ. ໄປຊະພີ່ນ້ອງເອີຍ ລາແລ້ວເດີ ສຳລັບຄລິບນີ້ກໍພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ໄປພໍ້ກັນມື້ອື່ນພຸ້ນແຫຼະເນາະ. ດຳໄຮ່ດຳນາຄືເກົ່າຊ່ວງນີ້ກະ. ຖືຈ້າເດີລູກເດີ. ໄປເດີ ບາຍບາຍ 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 ບາຍບາຍ. ເອີ ບາຍບາຍລູກ ບາຍບາຍເລີຍຫະ. ສະບາຍ ສະບາຍ. ບາຍບາຍລູກ ບາຍບາຍ ບາຍບາຍ ບາຍບາຍ. ຈຸບ ຈຸບປ້ອນ ຈຸບນີ້ ຈຸບນີ້. ບາຍບາຍເປັນຄືດຽວ ຫັນຕົບມືແລ້ວ. ແປະບໍ່? ເອີ ພີ່ນ້ອງເອີຍ ສະບາຍດີເດີເນາະ.